ະບາຍດີພໍ່ແມ່ພີ່ນ້ອງຊາວລາວທຸກໆຄົນ, ບໍ່ວ່າຢູ່ທາງໃນ ຫຼື ທາງນອກ ຫຼື ຢູ່ເມືອງໄທ ຫຼື ຢູ່ຕ່າງປະເທດ, ຢູ່ສະຫະລັດອາເມລິກາ ຫຼືວ່າຝຣັ່ງເສດ ຫຼືວ່າອົດສະຕາລີເນາະ, ກະກາບສະບາຍດີທຸກໆຄົນເນາະ ທີ່ຕິດຕາມ. ມື້ນີ້ກໍຊິມາເວົ້າເລື່ອງບັກຕຳຫຼວດລາວແດງ ມັນເຮັດກັບປະຊາຊົນລາວເຮົາແນວໃດ? ຊຸມເຈົ້າເບິ່ງເອົາເດີ ວ່າພວກມັນເຮັດຈັ່ງໃດ, ເບິ່ງເອົາ. ເຊີນໄປຮັບຊົມກັນໄດ້ເລີຍພີ່ນ້ອງ. ມັນເຮັດຄືຄົນລາວເຮົານີ້ນະ ເປັນຕ່າງດ້າວຢູ່ໃນປະເທດຕົວເອງ, ທັງໆທີ່ຄົນລາວເຮົານະ ເຂົາກະມີບັດມີເບີຢູ່ແລ້ວ, ຊິໄປກວດຫາຊິແຕກຫຍັງສູ? ຮະ? ກູຖາມສູແດ່, ສູນະມັນຕ່າງດ້າວ, ສູຫັ້ນ ອອກມາຈາກປ່າຈາກຖ້ຳວຽງໄຊນະ, ສູມັນຕ່າງດ້າວ. ເຂົານະຄົນລາວແທ້ໆ, ສູຍັງໄປເຮັດຈັ່ງຊັ້ນ. ຄົນລາວນຳກັນແທ້ໆ ໄປກວດພາສປອດ ກວດບັດ, ມຶງບ້າບໍ່? ກູເຫັນແຕ່ອັນພວກມຶງນີ້ແຫຼະ, ປະເທດອື່ນເຂົາບໍ່ເດ້. ເຂົາກວດມີແຕ່ວ່າ ອັນນ່າ ຂຶ້ນລົດປີ້ ຂຶ້ນລົດອັນນ່າ ໄຟບໍ່ ຂຶ້ນລົດອັນນ່າ ເມບໍ່ນັ້ນ ບໍ່ຈ່າຍເງິນບໍ່ ເຂົາຈັ່ງວ່າຖາມຫາບັດ ເພື່ອຈະໄປລົງປະຫວັດໃຫ້ເຈົ້າຈ່າຍເງິນ. ອັນນີ້ເນາະ ມັນບໍ່ແມ່ນທີ່ມາເຮັດແບບນີ້, ເຈົ້າເຮັດແບບນີ້ມັນບໍ່ຖືກເດ້ ຕຳຫຼວດລາວແດງ. ພວກເຈົ້າກຳລັງຂູດຮີດປະຊາຊົນຢູ່ຕອນນີ້ນະ, ກຳລັງເຮັດໃຫ້ປະຊາຊົນຢ້ານກົວພວກເຈົ້າເດ້. ເຈົ້າຮູ້ບໍ່? ເຈົ້າເຮັດຈັ່ງຊີ້ນະ, ພວກເຈົ້າຕ້ອງປົກປ້ອງປະຊາຊົນລາວ. ເຂົາເວົ້າພາສາລາວ, ຄົນລາວນີ້ນະ ກໍເຫັນໜ້າຕາ ຮູ້ນະ ມັນເປັນຈັ່ງໃດ? ພວກເຈົ້າບໍ່ຄວນເຮັດຈັ່ງຊີ້ເດ້. ເຊົາຊະເດີ. ເອົາ ໄປພິຈາລະນາເອົາເດີ ຕຳຫຼວດລາວແດງ. ສົມພໍເງິນບັກອັນນ່າ ບັກອັນນ່າ ຍອດຊາຍນະ ບັກຄຳແພງຫັ້ນນະ ມັນວ່າເງິນເດືອນມັນບໍ່ຫຼາຍ ມັນວ່າບໍ່ພໍກິນ ມັນກໍເລີຍໄປຫາຂາຍຄວາຍປອມ ຂາຍອັນນ່າປອມກັບເມຍມັນ. ເພາະວ່າເງິນພະນັກງານມັນໜ້ອຍເດ້ ບໍ່ພໍກິນ ກໍເລີຍໄປຫາວຽກເສີມ. ໂອ້ຍ ຕາຍແລ້ວ ມຶງລາອອກຈາກຕຳຫຼວດຊະ ແລ້ວໄປເຮັດທຸລະກິດເຕັມໂຕຊະເດີ. ເອົາເນາະ ເທົ່ານັ້ນເນາະ. ຝາກ ຢ່າສູ່ເຮັດຈັ່ງຊີ້. ນີ້ຄືຄົນລາວ. ຝາກໄປເຖິງພວກຕຳຫຼວດ ພວກສະໝຸນລາວແດງ, ຢ່າເຮັດແບບນີ້ກັບຄົນລາວ, ມຶງເຂົ້າໃຈບໍ່? ຢ່າສູ່ເຮັດ. ເຂົາເປັນຄົນລາວ.